ໂຢ. ວ້າ ໄປຢູ່ບ້ານໝູ່ເພາະ. 2 ບາດພໍດີພໍກ້ອຍເລີຍພີ່ນ້ອງ ບາດດຽວ. ປາເນາະ. ຂະເຍົາເລີຍ ໂອ້ນະ ສ່ຳຊິກິນນະ. ຫາປາ ຫາປາ. ຈັບປາຊິວເດີພີ່ນ້ອງ. ໄລ່ມອງປາຊິວເດ້ນີ້. ໄລ່ໄດ້ບໍ່? ໄລ່ບໍ່? ໄລ່ເລີຍ. ໄລ່ຝັ່ງໃດ? ໄລ່ຝັ່ງໃດກໍໄດ້. ມອງປາຊິວໄດ້ເລີຍພີ່ນ້ອງ ຈັບປາຊິວ. ປາທຳມະຊາດເດ້ ປານັ້ນປາລ້ຽງເດ້. ອຸ້ຍ ພີ່ນ້ອງ ປາຊິວ ປາ. ເບິ່ງນີ້ພີ່ນ້ອງ ໂອ້ໂຫຍ ເຫັນບໍ່? ສຸດຍອດ. ໂອ້ ປາຄໍໃຫຍ່ຫຼາຍອີ່ຫຼີເນາະ. ໂອ້ ພຸ້ນນະ ເຕັງລອງໆຢູ່. ນີ້ຈະໄລ່ ຈະໄລ່ມາ. ເອີ ຈະໄລ່ນີ້. ໂອ້ ພຸ້ນນະ. ໂອ້ ມັນລົງບໍ່ທັນ. ໂອ້ ປາຊິວ. ຕາງາມເຕີບແລ້ວນີ້ເນາະ. ປາຊິວຫຼອກເຂົາ. ເບິ່ງນະ. ກ້ອຍໃສ່ບັກກອກ. ກ້ອຍພີ່ນ້ອງເອີຍ ກ້ອຍ ໝົກກໍໄດ້ ປາຊິວທຳມະຊາດເດ້ນີ້. ໄປກໍມີ. ແມ່ນ. ໂອ້ ສາມຄູ່ແລ້ວ. ຫຍັບໄປພຸ້ນເລີຍ. ເງິນ ໄປເຂົາ ນີ້ຕຳ ນີ້ຈອກທາງກາງແຮງຂະໜາດນີ້. ເອີ ເອີ ນີ້ແຫຼະ ມັນເຈາະແລ້ວ ມັນຖືກແລ້ວ. ໃກ້ຫຼາຍມັນກໍຖືກບັດນີ້. ອາໂຢ ປາດ ພີ່ນ້ອງ ມາແລ້ວ ມາແລ້ວ. ເບິ່ງນະ ເຈາະເທົ່າໃດແຮງຖືກ. ນະ ໂອ້ ນີ້ມັນບໍ່ຖືກປານໃດເດ້ພີ່ນ້ອງ. ນີ້ຂະໜາດບໍ່ຖືກເດ້ນີ້. ຂະໜາດບໍ່ຖືກ ຂະໜາດບໍ່ຖືກເດ້ນີ້. ແດງໆມັນຖືກ ຖືກແຮງຫຼາຍກວ່ານີ້. ປາຊິວ ກ້ອຍ ກ້ອຍ ກ້ອຍ. ດຶງເບັດ ເບັດ ເບັດ ເບັດ. ເອີ ໂຕມັນກໍບໍ່ໃຫຍ່ປານໃດເນາະ. ເອົາສ່ຳນີ້ແຫຼະ ປາຊິວໃນຫົວໃຫຍ່ກວ່າ ແຕ່ວ່າປາຊິວໂຕນີ້ມັນບໍ່ຂົມ. ແຕ່ມັນກໍໂຕໃຫຍ່. ຕອນນັ້ນແກງມັນມີເດ້ຫ້ອງ ເອີ ມັນມີນ້ຳມັນກໍເຕັ້ນຢູ່ເດ້. ບໍ່ລົ້ນກໍຂຶ້ນໄດ້ປາ. ອຽນຄືກັນ ເລືອກເດີ ປາດຸກປາເຂັງແຮງເກັ່ງ. ໄປຢູ່ບ້ານໝູ່ເພາະ. 2 ບາດພໍດີພໍກ້ອຍເດີພີ່ນ້ອງ ບາດດຽວນີ້ກໍ ຫ້ວຍ ເກືອບເຄິ່ງຖັງພຸ້ນບໍ່ນີ້. ອີ່ຫຼີນີ້ ພຸ້ນນະ. ເປັນໂລດ ໂອ້ ໄປເຮັດໝົກເນາະ ໝົກປາຊິວກັບກ້ອຍ ຕອນນີ້ກ້ອຍ ໃສ່ຜັກກະແຍງ. ຜັກກະແຍງແຫ້ງ ເອີ ຫອມ ຜັກບົ່ວຊອຍລົງໃສ່. ປົດລູກພີ່ ປົດ ປົດຫຼັກ. ໂອ້ ໜັກສຸດໆເລີຍ. ເອີ ສັ່ນໃສ່ຜ້າຢາງ ປຸກໆໆ ເຮົາກໍຄຸບເອົາງ່າຍ. ກ້ອຍ ກ້ອຍ. ໄປ ເທິງ ບໍ່ເຈາະເວີຍ. ນີ້ລາກເນາະ ນີ້ ມັດກ່ອນ ຢ້ານຫຼຸດ. ເບິ່ງແດ່ນີ້ ບາດດຽວເລີຍນີ້ ພໍກ້ອຍເລີຍນີ້ ບາດດຽວ. ມັນກໍມີອັນຫຼຸດ ມັນພໍຫຼຸດ ອາຫານປາເນາະ. ເຂຍ່າເລີຍ ໂອ້ນະ ສ່ຳຊິກິນພຸ້ນນະ. ນີ້ເກັບແບບງ່າຍເລີຍພີ່ນ້ອງ. ໄດ້ດຽວກັບມາໜ້ອຍໜຶ່ງ. ນີ້ ເກັບ ເບິ່ງນີ້ ໂຕໃຫຍ່ຍັງພໍດີກິນ. ປາຊິວໂຕພໍດີ ພໍດີເລີຍນີ້ ໄປກະເລັດຫົວ ກ້ອຍ. ອັນນີ້ເອົາກ່ອນຊິຟົງເຮັດຫຍັງ ມັນແດດບໍ່? ຍາມອຽນແຮງແສບ ຈະບໍ່ກິນບໍ່? ເອີ ນ້ອງເກັບເອົາບັດນີ້ ນີ້ງ່ວງບໍ່ອອກກະ ມາຫຼາຍໆ ຂ້ອຍຊິໄປກາງຕໍ່. ເບິ່ງນະ ໂຕກຳລັງງາມໆເລີຍນີ້ ປາຊິວ ທຳມະຊາດເດ້ ບໍ່ໄດ້ລ້ຽງເດ້ ນ້ອງ. ເອົາລົງອີກລອບໜຶ່ງນະ ເອົາໂຕທາງຫຼັງບໍ່ປົດເລີຍບໍ່ນະ? ອໍ ລອບໜຶ່ງກະຫ້ວຍ ຖ້ວຍໜຶ່ງເລີຍໄດ໋ນີ້ ດຽວເກັບເບິດກ່ອນ ຊິໃຫ້ເບິ່ງ. ມັນກິນໝາກພ້າວ ເຂົາມາເອົາປາກ່ອນ. ເຂົາຈົ່ງໄວ້ໃຫ້ກິນຢູ່ດອກ. ໂອ້ ບາດດຽວພຸ້ນນະ ບາດດຽວກໍພໍແລງເລີຍ ບາດດຽວພໍກ້ອຍແລ້ວ ອີກລອບໜຶ່ງ. ໃສ່ມອງໄດ້ເລີຍ ມອງປາຊິວ. ນີ້ແຫຼະ ມາບ້ານນອກກໍມີຫາກິນຈັ່ງຊີ້ແຫຼະ. ສາດນີ້ ໂອ້ ໄລ່ເລີຍ ໄລ່ເລີຍ ໄປ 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 ໄປລອບສອງ. ພີ້ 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 ຊົມລາບຢູ່ເລີຍ ເຕັມຢູ່ ແມ່ຄ່ອຍຖ່າຍໃຫ້ ເຈົ້າກໍເວົ້າໄປ. ໂອ້ ບາດດຽວພີ່ນ້ອງ. ຫຼາຍຄັກ ບາດດຽວເດ້ນີ້. ໄປເຮັດຫຍັງກິນນີ້ ເວົ້າລາວ? ກ້ອຍ ກ້ອຍບໍ່? ກ້ອຍພັນບໍ່? ກັບໝົກ. ດຽວໄລ່ໃສ່ມອງກ່ອນ. ອບສອງ ລອບສອງເດີພີ່ນ້ອງ. ປຶດ ພຸ້ນນະ. ລອບສອງກໍຫຼາຍເດ້ ຈອນເຂົາມັນຊິຖືກ. ໂອ້ຍ ຊ່ຳຊິກິນ. ຊ່ຳຊິກິນເນາະ. ທ່ຽງພໍດີ. ຊ່ຳຊິກິນພຸ້ນນະ. ຄືຄັກຄືແນ່. ສົດໆ ອອກຈາກໜອງສົດໆ ໜອງທຳມະຊາດ. ປາຝົນ ພີ່ນ້ອງ ຂຶ້ນມາແລ້ວລອບສອງ. ເບິ່ງແດ່ພີ່ນ້ອງ. ບໍ່ຕ້ອງປົດ. ມັນເຫຼືອໜ້ອຍໜຶ່ງ ຕ້ອງປົດ. ຄັນບໍ່ໃຫ້ກໍອີ່ຕົນເນາະ ຄົນເຖົ້າ. ຊິວພີ່ນ້ອງ ປາຊິວ ລອບສອງ ບາດທີສອງ. ໜ້ອຍໜຶ່ງກໍເກັບ. ໂອ້ ເຄິ່ງຖັງພໍດີພີ່ນ້ອງ ລອບສອງພໍເລີຍ ສອງລອບຮູ້ເລື່ອງ. ພໍບໍ່ນີ້? ພໍແລ້ວ. ພໍໃຫຍ່ຂຶ້ນເບິ່ງ. ໂອ້ ເຄິ່ງຖັງພີ່ນ້ອງ. ຫຼາຍໆ ບາດດຽວເລີຍ ບາດດຽວຊ່ຳນີ້ ບາດດຽວ. ນີ້ວ່າເຂົາແກ່ເບິດບາດນີ້. ໄປເມືອ ເປີດໄຟ. ມອງລະ ມອງກໍເອົາເມືອບໍ່? ໄປເມືອແລ້ວພີ່ນ້ອງ ພຸ້ນນະ ເກືອບເຕັມຖັງ 2 ບາດ. ຍ່າງເມືອທັງເຮືອນ. ໄປໃສ?